ວັນທີ່ຂ້ອຍໄປຊ່ອຍນ້ອງບຸນ ທີ່ຫາເຊົ້າກິນຄ່ຳ ເກັບຜັກເກັບໜໍ່ໄມ້ຂາຍຕາມຕະຫຼາດ ເພື່ອມາລ້ຽງນ້ອງ, ແມ່ ແລະ ຍາຍ ສາມຊີວິດອະນາຖາທີ່ບໍ່ມີບ້ານຢູ່ ນອນຢູ່ກອງເຫຼົ້າເຂົ້າພີ່ນ້ອງເນາະ. ຜູ້ໃດສົນໃຈນ້ອງ ຄືວ່ານ້ອງໂສດເນາະ ສົນໃຈຢາກແຕ່ງນ້ອງມາຢູ່ເມືອງໄທ ກໍມາຫານ້ອງໄດ້ຢູ່ທີ່ເມືອງປະທຸມພອນ ແຂວງຈຳປາສັກເນາະພີ່ນ້ອງ. ກາບທັກທາຍສະບາຍດີພີ່ນ້ອງ FC ແຟນຄລັບ ທັກທາຍບັນຍາກາດຍາມເຊົ້າໆ ພີ່ນ້ອງ. ເພິ່ງເດີນທາງຈາກອັດຕະປື ເພິ່ງເດີນທາງຈາກປາກເຊມາຮອດອັດຕະປືວານນີ້ພີ່ນ້ອງ ເຈີຝົນຕົກທັງວັນພີ່ນ້ອງເນາະ. ຢາກອອກມາເວົ້າກ່ຽວກັບບັນຫາທີ່ໄປຊ່ວຍເຫຼືອນ້ອງບຸນກັບແມ່ ທີ່ຈົນທີ່ສຸດໃນໝູ່ບ້ານຊົນເຜົ່າຕາໂອຍເນາະ ຢູ່ຫຼັກ 15 ເມືອງປະທຸມພອນ ແຂວງຈຳປາສັກພີ່ນ້ອງ. ຜູ້ໃດສົນໃຈຢາກຊ່ວຍເຫຼືອນ້ອງກໍທັກຫາຜົມໄດ້ ທັກຫາຂ້ອຍໄດ້ພີ່ນ້ອງ. ເພາະວ່າຄົນໃດຢາກໄດ້ນ້ອງບຸນໄປເປັນສະໃພ້ຝັ່ງໄທ ກໍທັກມາທີ່ຄອມເມັນໃຕ້ຢູທູບ ຫຼືວ່າແຟນເພຈເຜົ່າຕາໂອຍລາວໃຕ້ພີ່ນ້ອງເນາະ. ນ້ອງບຸນກໍເປັນເດັກນ້ອຍທີ່ໜ້າຮັກຄົນໜຶ່ງ ຊຶ່ງອາໄສເກັບຜັກ ເກັບໜໍ່ໄມ້ ເກັບຫຍ້າ ໄປຂາຍຕາມຕະຫຼາດ ຊື້ເຂົ້າໂລກິນ ເພື່ອມາລ້ຽງແມ່ທີ່ໄມ່ເຕັມບາດ. ແມ່ກໍເກັບຜັກ ຫາໜໍ່ເມາະໜໍ່ໄມ້ໄປຂາຍຕາມຕະຫຼາດຄືກັນ ກໍຂາຍຟອຍນະພີ່ນ້ອງ. ຄັນພີ່ນ້ອງ FC ແຟນຄລັບຄົນລາວຄົນໄທ ໄດ້ມາທ່ອງທ່ຽວຢູ່ທີ່ຕະຫຼາດຫຼັກ 14 ເນາະ ກໍເຫັນນ້ອງຂາຍກໍອຸດໜູນຊ່ວຍນ້ອງເລີຍພີ່ນ້ອງ ຫາເງິນລ້ຽງແມ່ ແລ້ວກໍລ້ຽງນ້ອງສາວອີກຄົນໜຶ່ງ ຫາເງິນຊື້ເຂົ້າໂລກິນແຕ່ລະວັນພີ່ນ້ອງ. ບາງວັນເນາະ ຫາໄດ້ 50 ພັນ 60 ພັນ ກໍໄປຊື້ເຂົ້າໂລມາປັນແມ່ປັນຍາຍກິນພີ່ນ້ອງ ຮັບລ້ຽງທັງສີ່ຊີວິດ ທັງນ້ອງບຸນແດ່ ແລ້ວກໍລ້ຽງແມ່ໄມ່ເຕັມບາດແດ່ ລ້ຽງຍາຍແດ່ ລ້ຽງນ້ອງສາວອີກຄົນໜຶ່ງ. ບ້ານຢູ່ກໍບໍ່ມີພີ່ນ້ອງ ອາໄສຢູ່ໃຕ້ກອງເລົ້າເຂົ້າ ຫ້ອງນ້ຳກໍບໍ່ມີ ນ້ຳໃຊ້ກໍບໍ່ມີ ບໍ່ມີທຸກສິ່ງທຸກຢ່າງພີ່ນ້ອງ. ຕອນນີ້ກຳລັງໜຶ້ງເຂົ້າຢູ່ພີ່ນ້ອງເນາະ. ຕອນນັ້ນຂ້ອຍກໍໄປຊ່ອຍມອບເຂົ້າສານອາຫານແຫ້ງຈຳນວນໜຶ່ງ ແລ້ວກໍໝາກພິກ ຜົງຊູລົດ ເກືອເດ້ພີ່ນ້ອງເນາະ. ຜູ້ໃດສົນໃຈຢາກຊ່ວຍນ້ອງກໍທັກມາທີ່ຄອມເມັນແຟນເພຈວິຖີຊີວິດເຜົ່າຕາໂອຍລາວໃຕ້ ແລ້ວກໍຄອມເມັນມາທີ່ທາງຊ່ອງຢູທູບວິຖີຊີວິດເຜົ່າໂອຍລາວໃຕ້ພີ່ນ້ອງ. ກໍໜ້າສົງສານນ້ອງເນາະພີ່ນ້ອງ ອາຍຸ 17 ປີເນາະ ແຕ່ນ້ອງບໍ່ໄດ້ເຂົ້າໂຮງຮຽນເນາະ ກຶກໜັງສືພີ່ນ້ອງ ແຕ່ວ່າກະຮຽນຢູ່ບ້ານຫັ້ນແຫຼະ ອ່ານຮຽນຂຽນເປັນຢູ່ບ້ານ ກຶກໜັງສື ແຕ່ວ່ານ້ອງກະຮຽນເອົາເອງ ກະພໍອ່ານໄດ້ຂຽນເປັນພີ່ນ້ອງ ກະພໍໄດ້ພໍຮູ້ໄປຮູ້ມາເນາະ. ຜູ້ໃດຢາກໄດ້ນ້ອງມາເປັນສະໃພ້ຝັ່ງລາວ ຜູ້ໃດຢາກໄດ້ນ້ອງບຸນສາວຕາໂອຍທາງຝັ່ງລາວ ຢາກໄປເປັນສະໃພ້ຝັ່ງໄທ ກໍທັກຫາຜົມໄດ້ ຫາຂ້ອຍໄດ້ພີ່ນ້ອງ. ນ້ອງເປັນຄົນໜ້າຮັກ ໜ້າຮັກ ຄົນຮູ້ພີ່ນ້ອງ ນິໄສມາລະຍາດດີ ງາມກໍງາມເນາະພີ່ນ້ອງເນາະ ໜ້າຮັກ ເປັນສາວຕາໂອຍ ສາວບ້ານໆເຮົານີ້ແຫຼະ. FC ຄົນໄທທີ່ຢູ່ອາເມລິກາ ຄົນລາວທີ່ຢູ່ອາເມລິກາ ຢາກຊ່ວຍເຫຼືອນ້ອງ ກໍທັກມາໄດ້ພີ່ນ້ອງ. ນ້ອງເປັນຕາຮັກເດ້ພີ່ນ້ອງເນາະ ຕາມຂ້ອຍເຂົ້າໄປຊ່ວຍເຫຼືອພີ່ນ້ອງ. ຢາກໃຫ້ທຸກຄົນຊ່ວຍເຫຼືອນ້ອງແດ່ເນາະ. ນ້ອງກໍສູ້ຊີວິດແຕ່ນ້ອຍຈົນໃຫຍ່ ດຽວນີ້ໄດ້ 16 17 ປີແລ້ວ. ອາຊີບກໍເກັບຜັກ ຫັກໜໍ່ໄມ້ ເກັບໜໍ່ ເກັບຜັກຕາມຮົ້ວຕາມສວນ ຕາມໄຮ່ຕາມນາ ຂາຍຕາມຕະຫຼາດ. ບາງມື້ຂາຍໄດ້ຫຼາຍກໍພໍໄດ້ຊື້ເຂົ້າໂລກິນ ຊື້ເຂົ້າກິນ ລ້ຽງແມ່ ລ້ຽງນ້ອງ ລ້ຽງຍາຍ. ຍາຍກໍເຖົ້າແກ່ຊະລາແລ້ວ. ບາງມື້ບໍ່ໄດ້ກໍໄດ້ອົດໄປພີ່ນ້ອງ ກໍຂໍກິນນຳອ້າຍນຳນ້ອງ ໄທເບາະໄທບ້ານເຂົາເອົາໄປໃຫ້ພີ່ນ້ອງ. ມີໂອກາດດີໆ ຂ້ອຍໄດ້ລົງເມືອຈາກອັດຕະປື ລົງເມືອປາກເຊ ກໍຈະໄປແວ່ຊ່ວຍເຫຼືອນ້ອງອີກພີ່ນ້ອງ. ແຕ່ເກີດມາຍັງບໍ່ເຄີຍນຸ່ງເສື້ອຜ້າຜືນງາມໆສັກຄັ້ງໜຶ່ງ. ໂທລະສັບໃຊ້ກໍຖືວ່າຂ້ອຍເອົາໃຫ້ພີ່ນ້ອງ ໂທລະສັບມືຖື ເຄື່ອງມືສອງ ຂ້ອຍເປັນຄົນເອົາໃຫ້ເນາະ. ແລ້ວກໍເກີດມາຍັງບໍ່ເຄີຍໄດ້ກິນອາຫານດີໆສັກຄັ້ງເລີຍພີ່ນ້ອງ. ກິນຊີ້ນຈຸ່ມ ຊີ້ນດາດ ກິນຊີ້ນໄຂ່ ອາຫານແຊບໆ ຍັງບໍ່ເຄີຍ ກິນແຕ່ຊຸບໜໍ່ໄມ້ ກິນແຕ່ຊຸບໜໍ່ໄມ້ກັບແຈ່ວໝາກເຜັດພີ່ນ້ອງ. ເພາະເປັນຄົນຕາໂອ້ຍ ຖືປະເພນີຜີ ແຕ່ວ່າເຂົາເຈົ້າຮູ້ຄວາມດີ ມີມາລະຍາດເດັກບ້ານນອກ ຄົນຊົນນະບົດເນາະ ຮູ້ຈັກຄາລະວະຜູ້ໃຫຍ່ ຮູ້ຈັກວຽກຈັກງານ. ຄັນພີ່ນ້ອງ FC ຝັ່ງໄທໄດ້ມາເຫັນນ້ອງ ມາແຕ່ງເອົານ້ອງເມືອ ໜ້າຈະບໍ່ແພງເນາະ ປະມານຢູ່ 20,000 30,000 ບາດກໍໄດ້ແລ້ວ. ມາແລ່ນເອົານ້ອງ ທຳໜັງສືໃຫ້ນ້ອງເມືອຢູ່ຝັ່ງໄທກໍດີ. ຂໍໃຫ້ນ້ອງມີໂອກາດດີໆນຳ ຄືມີໂອກາດດີໆຄືສາວໆຄົນອື່ນເຂົາ. ບາງຄົນເຂົາເກີດມາພ້ອມໜ້າພ້ອມຕາ ມີພໍ່ມີແມ່ ມີຍາດຕິພີ່ນ້ອງ ຖານະດີ ໄດ້ກິນດີຢູ່ດີ ກິນອີ່ມນຸ່ງເຄື່ອງດີ ກິນອີ່ມສຳລານເນາະ. ແຕ່ວ່ານ້ອງກໍຖືວ່າອະນາຖາເນາະ ເປັນລູກ ໜ້າຈະເປັນລູກກຳພ້າກັນເນາະ ພໍ່ເສຍ ແລ້ວລູກກຳພອຍປະມານນີ້ເນາະ. ພໍ່ກໍບໍ່ມີພີ່ນ້ອງເນາະ ເປັນຕາສົງສານ. ຢາກໃຫ້ FC ຝັ່ງໄທຄົນໃດໃຈບຸນ ແລະ ຜູ້ໃຫຍ່ໃຈບຸນຢາກຊ່ວຍເຫຼືອນ້ອງ ກໍທັກມາທີ່ແຟນເພຈວິຖີຊີວິດເຜົ່າຕາໂອ້ຍລາວໃຕ້ ແລ້ວກໍທັກມາທີ່ຊ່ອງຢູທູບຂອງນ້ອງນັ້ນແຫຼະ ວິຖີຊີວິດເຜົ່າຕາໂອ້ຍລາວໃຕ້ຄືກັນພີ່ນ້ອງ. ນ້ອງກໍໄປຊ່ວຍເຫຼືອສອງສາມຄັ້ງແລ້ວ ໄປມອບເສື້ອຜ້າໃຫ້ແມ່ລາວ ໄປມອບເຂົ້າປາອາຫານແຫ້ງໃຫ້ນະພີ່ນ້ອງເນາະ. ຜູ້ໃດສົງສານກະລຸນາ ຜູ້ໃຫຍ່ໃຈບຸນທາງຝັ່ງໄທ FC ຝັ່ງໄທ ຢາກຝາກຫຍັງໃຫ້ນ້ອງກໍຝາກມາໄດ້ຕາມຄອມເມັນໃຕ້ຄລິບພີ່ນ້ອງ. ຂໍກະລຸນາພີ່ນ້ອງເອີຍ ຊ່ວຍມະນຸດຕາດຳໆຄືກັນ. ເກີດມາບໍ່ມີໃຜຢາກເກີດມາຈົນ ຢາກເກີດມາລວຍເບິດສູ່ຄົນ ແຕ່ວາສະໜາເລືອກເກີດບໍ່ໄດ້ເນາະພີ່ນ້ອງເນາະ ຄົນເຮົາເນາະພີ່ນ້ອງ. ຂອບໃຈພີ່ນ້ອງ FC ຫຼາຍໆເດີຄັບ.